ອັດສຽງອັດຄລິບກໍໄດ້ນີ້. ເອົາ ເວົ້າວ່າໄດ້ວ່າ ເວົ້າເນາະ ຕົກລົງກັນໄດ້ ອັນລາວເພິ່ນຍອມ ຄືທາງເຈົ້າຍອມເສຍ 20,000 ຂໍເສຍ 28,000 ແປດ ພາຍໃນສອງສາມມື້. ພາຍໃນສອງສາມມື້ເນາະ ສອງສາມມື້. ບໍ່ໄດ້ສູ້ບໍ່ໄດ້ໂດນນະ ມີແຕ່ຂໍ ນີ້ ມີແຕ່ຂໍຊື້ນຳນ້ອງໃນນັ້ນ ເຂົ້າໃຈວ່າຂໍ ວ່າອຸບັດຕິເຫດ ດີນະແມ່ ຂໍຖ່າຍດີແລ້ວ. ເອົາ ໄດ້ຢູ່ ເພາະວ່າອຸບັດຕິເຫດນີ້ເລີຍກໍຢາກເປັນ ເປັນແລ້ວ ຂໍນຳນ້ອງ ວ່ານ້ອງວ່າ ບໍ່ເມືອບ້ານເມືອເຮືອນກໍຢ່າ ວ່າກັນນີ້ແລ້ວ ແລ້ວແມ່ນຂໍນຳນ້ອງຢູ່ນີ້. ບໍ່ໄດ້ເວົ້າ ແລ້ວ ເຮົາກໍຢາກໃຫ້ມັນງ່າຍນະ. ທຸກຄົນກໍວ່າຈະງ່າຍແລ້ວກໍງ່າຍ. ຂໍໃນທາງເສຍຍອມເສຍຢູ່ແລ້ວ ນີ້ມັນໄດ້ເປັນແລ້ວເດ້. ແຕ່ວ່ານ້ອງວ່າບໍ່ຢາກໃຫ້ມັນຍືດມັນຍາວເດີ ກໍບໍ່ຍືດບໍ່ຍາວ. ແມ່ນວ່າ ພໍ່ກະຂໍໄດ້ຊ່ຳນີ້ ທາງນີ້ກະເນາະ ພໍໃຈ ກໍໄດ້ ຊ່ຳນີ້ ກໍໄດ້ ເອົາຊ່ຳນີ້ ກໍແລ້ວ ກໍຖືກຕ້ອງ ແລ້ວ ກັນ ແລ້ວກະ ກໍຄຳວ່າຮອດມື້ຈ່າຍນີ້ ຄືເຮົາໂທມານັດກັນ ມື້ເອົາລົດມານັດກັນ. ລົດແລ້ວ ສົມມຸດວ່າ ເມື່ອເຈົ້າໂທຫານ້ອງ ກໍວ່າ ໂອ້ ຕອນແລງເດີ ຫຼືວ່າມື້ອື່ນເດີ ດຽວນີ້ຂ້ອຍຍັງເງິນໄດ້ແລ້ວ ແຕ່ບໍ່ພໍ ມື້ອື່ນແລ້ວຍັງຢູ່ ພໍກັນຢູ່ຫັ້ນ. ໂດຍ ແລ້ວຂ້ອຍນັດ ແລ້ວກໍເຈົ້າມາ ເຈົ້າວ່າຂ້ອຍລີດຫັ້ນນີ້ໄດ໋. ໂດຍ ສົມມຸດວ່າມັນບໍ່ພ້ອມເນາະ ມັນໃໝ່ໆ ນະ ທີ່ໄປປີນເອົາລະໄດ້ເນາະ ເງິນ ເພື່ອຫາເພື່ອຫຍັງຫັ້ນນະ ກໍເປັນມື້ໜຶ່ງສອງມື້ໄປຫັ້ນນະ. ມີແຕ່ວ່າ ຄືເວົ້າແດ່ ໃນຊ່ວງຕອນກ່ອນມື້ເອົາລົດກະຄືຢາກໃຫ້ພ້ອມຫັ້ນແຫຼະເນາະ. ສາມມື້ ຢາກໃຫ້ພ້ອມຫັ້ນແຫຼະ ມັນຊິຫາມາມັນບໍ່ທັນ. ຍົກເຂົ້າມາບໍ່ໄດ້ຈ່າຍເຂົາ ເຈົ້າບໍ່ອອກມາໄດ້ເນາະ. ໂອ້ ບໍ່ໄດ້ ບໍ່ໄດ້ເນາະ. ເຮົາບໍ່ມີເງິນຈ່າຍເດ້ເນາະ. ແມ່ນ ບໍ່ສ້າງກັນເນາະ ເຂົາວ່າຍ້າຍໄດ້ ບໍ່ໄດ້ເງິນໃຫ້ເຂົາ. ແມ່ນ ສ້າງກັນ ເອົາໃຫ້ຍ້າຍດອກ. ກະ ບໍ່ໄດ້ ກະແຕ່ວ່າພໍເພິ່ນຮັບຫຍັງນີ້ແຫຼະ ກະບໍ່ມີບັນຫາຫຍັງຫັ້ນນະ. ກະ ແຕ່ເວົ້າກັນ ມັນຍືດມັນຍາກຫຼາຍ ແລ້ວກໍ ເຄີຍເຫັນທາງພໍ່ບອກວ່າ ຊ່ວງ ກໍບໍ່ງາມ. ຫຼາຍສິ່ງ ກໍບໍ່ໄດ້ ແຕ່ວ່າມັນເກີນແລ້ວກໍໄດ້ ມັນເກີນ ເກີນແລ້ວກໍປ້ອນມານ້ອງໆນັ້ນແຫຼະ. ເປັນລະນາມັນໄດ້ກໍມີພໍ່ມີເກັບຫາຊອກພວກນີ້ໄດ້. ເຮັດມັນກໍພົບກັນແລ້ວກໍມີໄປບ້ານແກມີໄປ ເພິ່ນມີເຮັດນີ້ໄດ້ ແກຕົວນີ້ແລ້ວກໍມີໄປດອກ. ກໍຊິແນວນັ້ນແຫຼະ ຄຳວ່າຮັບຜິດຊອບກໍເຮົາກໍບໍ່ມີບັນຫາຫຍັງ ຄືວ່າຫັ້ນແຫຼະ. ເວລານັ້ນກໍໂທຫາກັນ ຮອດມື້ລົດເນາະ. ເຮົາຈ່າຍຫັ້ນ ຈ່າຍມາແລ້ວກໍແລ້ວ ຂອງບິນບ້ານກໍຢູ່ນຳຊ່າງຫັ້ນ ຈ່າຍຄຳກໍຢູ່ນຳຊ່າງ. ເດ້ ບິນຢູ່ນີ້ເດ້ ບິນຢູ່ນີ້ເດ້. ເອົາບິນ ມາຈັນຄຸຍກັນ. ເພາະວ່າເລື່ອງຢາງນີ້ເຮົາໄປຫາເອງເນາະ ທາງດ້ານບໍ່ມີເນາະ. ຫາເອງແຫຼະ. ມັນສຸຄົນແລ້ວບໍ່ມີແລ້ວ ພໍກັນ ໂອ້ຍ ຕາຍແລ້ວ. ອັນນີ້ບໍ່ ຕົວນັ້ນນານແລ້ວກໍຂໍໄດ້ເງິນກ່ອນ ກໍຂໍຊິລົງມາ ໂທມາດອກ ມາຈ່າຍໃນຮ້ານນັ້ນເລີຍ ແລ້ວກໍເຈົ້າຊິເອົາອອກມາໄດ້ກໍແລ້ວແຕ່ໂລດນະ. ຖ້າຂໍໄດ້ເງິນມື້ນີ້ ເງິນທາງລາວພ້ອມນີ້ ເງິນຂ້ອຍພ້ອມມື້ນີ້ ແຕ່ແມ່ນວ່າລົດນີ້ມັນທັນແລ້ວ ແລ້ວກໍຢ່າເລີຍ. ບໍ່ຈຳເປັນຕ້ອງຖ້າລົດແລ້ວເນາະ ມີເງິນກໍເອົາມາໃຫ້ກ່ອນກໍໄດ້. ມາຈ່າຍໃຫ້ຮຽບຮ້ອຍກໍແລ້ວ. ມື້ໃດເງິນຂ້ອຍພໍແມ່ນມາຈ່າຍກ່ອນ ລົດແຮງດີ. ເອົາມາຫາແລ້ວກໍແລ້ວ ກໍຊ່າງເພິ່ນ ເພິ່ນປະເມີນລາຄາມາແລ້ວແມ່ນ 33,000. ແມ່ນ 33,000. ແລ້ວບັດນີ້ລະກ່ອນລະຍັງມາຂໍຕ້ອນເຈົ້າ ເພາະວ່າພໍ່ນີ້ມັນໜັກໂພດແລ້ວ ມັນ 30,000 ປາຍເດ້ ແລະຈະຂໍລຸນໃສ່ເຈົ້ານະ ແນວດອກ ຍັງມາເວົ້າຢູ່ບ້ານ ບໍ່ໄດ້ມາເວົ້າແນວອື່ນດອກ. ກໍວ່າແຕ່ເຈົ້າ ໂອ້ ຫຼຸດໄດ້ແລ້ວພໍ່ເອີຍ ຕາມນັ້ນເທົ່ານີ້ນັ້ນຢູ່ນີ້ແລ້ວກໍແລ້ວ. ໂດຍ ໂດຍ ແນວໃດ ເລື່ອງວ່ານັ້ນແຫຼະເນາະ ເຂົ້າໃຈກັນແນວໃດ. ປະເທົ່ານັ້ນນະ ເຂົາວ່າແລ້ວກໍແລ້ວ. ມີແຕ່ ໂດຍ ໂດຍ ໂທກັນເນາະ. ບໍ່ໂທກໍໄດ້ຢູ່ ມື້ລະໂທຫາ ເດີ ຂ້ອຍກໍຊິໂທຫາເຈົ້າ. ພີ່ນ້ອງເອີຍ ສະບາຍດີເດີ ສະບາຍດີເດີ ພີ່ນ້ອງເອີຍ. ກິນໝາກມ່ວງເດີພີ່ນ້ອງ ກິນໝາກມ່ວງນຳກັນເນາະ. ກຳລັງ ກຳລັງ ມາ ກຳລັງລົງມື ພີ່ນ້ອງເອີຍ ຄຸຍວຽກກັນໄປນຳເນາະ ພີ່ນ້ອງເອີຍເນາະ. ກິນໝາກມ່ວງເດີພີ່ນ້ອງ. ມາ ມາ ກິນໝາກມ່ວງ ກິນລົງຢູ່ບໍ່ລະ? ລົງຢູ່. ເອົາເນາະ ຄືດັ່ງທີ່ພໍ່ແມ່ພີ່ນ້ອງ FC ເຫັນເນາະ ທີ່ວ່າໄດ້ພາກັນຄຸຍກັນເນາະ ຢູ່ທີ່ບ່ອນປ້ຳນ້ຳມັນເນາະ. ອັນນີ້ກໍໄດ້ ຄືໄດ້ຕົກລົງກັນເນາະ ກໍຕົກລົງກັນແບບ ຖາມວ່ານັ້ນບໍ່ ແບບງ່າຍໆ ພີ່ນ້ອງເອີຍເນາະ. ແຕ່ວ່າເນາະ ຊິງ່າຍຄືຄິດບໍ່ນີ້ກະຟັງເບິ່ງ ລາງເທື່ອລາງທີ ຖ້າຫາກວ່າ ຢູ່ໃນຂັ້ນຕອນຂອງການຈ່າຍເງິນແລ້ວ ຖ້າຫາກວ່າຍັງມີບັນຫາຢູ່ ຊິບໍ່ເວົ້າຫຍັງຫຼາຍ ພີ່ນ້ອງເອີຍ. ບັດນີ້ກໍໄດ້ ຊິພາທາງຕຳຫຼວດເພິ່ນໄປນຳ ບັດນີ້ກໍໄດ້ເນາະ ຄັນວ່າມີບັນຫາໃນຂັ້ນຕອນຂອງການຈ່າຍເງິນເນາະ. ແຕ່ວ່າເນາະ FC ໃນເລື່ອງເອກະສານຕ່າງໆເນາະ ບ່າວຈິດຖ່າຍໄວ້ເປັນທີ່ຮຽບຮ້ອຍແລ້ວເນາະ ຫຼັກຖານຕ່າງໆ ກໍຢູ່ໃນໂທລະສັບນີ້ເປັນທີ່ຮຽບຮ້ອຍແລ້ວ. ຂໍ້ມູນຂອງທາງອັນນ່າ ຄູ່ກໍລະນີເນາະ ເພິ່ນຜູ້ຊົນຫັ້ນແຫຼະ ພີ່ນ້ອງເອີຍ. ອັນນີ້ຄືບໍ່ໄດ້ເອົາເລື່ອງເລີຍເດ້ ພີ່ນ້ອງເອີຍເນາະ ອັນນີ້ບໍ່ໄດ້ເອົາເລື່ອງເຖິງຂັ້ນວ່າ ປັບໃໝໃສ່ໂທດຈັ່ງຊັ້ນຈັ່ງຊີ້ໃດ໋. ຄວາມເປັນຈິງມັນກະແນວນັ້ນຢູ່ ແຕ່ວ່າເຮົາບັດ ຄືເວົ້າແຫຼະ ພີ່ນ້ອງເອີຍເນາະ ເຮົາບັດບໍ່ມັກຍາກ ຫຼືວ່າຫຼາຍເລື່ອງຫັ້ນນະ ພີ່ນ້ອງ ເພາະວ່າຂໍພຽງເພິ່ນ ອັນນ່າ ເສຍຄ່າສ້ອມໃຫ້ເຮົາທັງເບິດກໍພໍເນາະ. ຄືບາງຜູ້ບາງຄົນເພິ່ນກໍບໍ່ຕິໄດ໋ ພີ່ນ້ອງເອີຍ ບາງຜູ້ບາງຄົນເພິ່ນກໍໃຫ້ອັນນ່າ ເສຍຄ່າໃຊ້ຈ່າຍໃຫ້ໄດ໋ເນາະ ສາວມີນາເນາະ. ແມ່ນ. ແຕ່ທາງບ່າວຈິດວ່າກໍເອົາ ເຮັດຈັ່ງໃດ໋ລະເນາະ ຕ່າງຄົນຕ່າງບໍ່ມີ ແຕ່ວ່າສິ່ງທີ່ຜິດທີ່ສຸດເນາະ ຄືຊົນແລ້ວໜີນີ້ແຫຼະ. ກໍໃນໃຈກໍຢາກຮ້າຍຢູ່ແຫຼະ ພີ່ນ້ອງເອີຍເນາະ ໃນໃຈກໍຢາກຮ້າຍຢູ່ FC ກໍຢາກຮ້າຍຄືກັນນັ້ນແຫຼະ. ຄັນວ່າແມ່ນຢູ່ ຕ່າງຄົນຕ່າງບໍ່ມີ ແຕ່ວ່າລົງມາຂໍໂທດໃສ່ກັນຈັບເຈືອ ກໍມັນກໍຄືຊິອັນນ່າ ຜ່ອນຜັນກັນໄດ້ເນາະ. ກໍເລີຍວ່າ ເອົ້າ ອັນນີ້ໄປເລີຍກໍ ມັນກໍເປັນແບບຄື FC ກໍຄືວ່າບໍ່ໂອເຄປານໃດ ທາງບ່າວຈິດເອງກໍບໍ່ໂອເຄປານໃດຫັ້ນແຫຼະ. ແຕ່ວ່າ ເອົ້າ ລໍຟັງເບິ່ງມື້ການຈ່າຍເງິນເນາະ ຖ້າຫາກວ່າເພິ່ນຍັງວ່າມີບັນຫາຢູ່ຈັ່ງຊັ້ນຈັ່ງຊີ້ ກໍຄັນວ່າບໍ່ແລ້ວບໍ່ເລີກກໍ ເອົ້າ ຊິເອົາຕາມທາງກົດໝາຍເພິ່ນມາວ່າ ພີ່ນ້ອງເອີຍ. ບັດນີ້ກໍໄດ້ ກະມີຄືກັນເນາະ FC ມີຄືກັນໃນເລື່ອງບ້ານເຮົາ FC ເພິ່ນກໍຄອມເມັນກັນເຂົ້າມາຫຼາຍເນາະ FC ເພິ່ນກໍຄອມເມັນກັນເຂົ້າມາຫຼາຍວ່າ ເປັນຫຍັງຄືບໍ່ພາຕຳຫຼວດມາ ອັນນັ້ນອັນນີ້. ໃນໃຈນະຄິດວ່າ ເອົ້າ ເຈົ້າງ່າຍກັບຂ້ອຍ ຂ້ອຍກໍງ່າຍກັບເຈົ້າ ແບບນີ້ນະ ພີ່ນ້ອງເອີຍ. ຕ່າງຄົນຕ່າງງ່າຍ ຕ່າງຄົນຕ່າງງ່າຍ. ຖ້າມັນຍາກມາປານໃດກໍ ເອົ້າ ຈຳເປັນແລ້ວ ພີ່ນ້ອງ FC ກໍຊິໄດ້ຈັດການໄປຕາມນັ້ນເລີຍ ແບບນີ້ຫັ້ນນະ. ມື້ນີ້ກໍເລີຍວ່າ ເອົ້າ ໄດ້ເວົ້າໄດ້ຈາກັນໄປແລ້ວ FC ເອີຍເນາະ. ເອກະສານຕ່າງໆ ບ່າວຈິດຖ່າຍຄລິບໄວ້ເບິດແລ້ວ ຖ່າຍຮູບໄວ້ເບິດແລ້ວເນາະ. ຄືວ່າບໍ່ຕ້ອງເປັນຫ່ວງວ່າເພິ່ນຊິຫຼົບໜີໄປຈັ່ງຊັ້ນຈັ່ງຊີ້ ເພາະວ່າ ຖ້າວ່າເພິ່ນຍາກກໍເອົາຄລິບໃຫ້ເບິ່ງອີກ. ຮູ້ບ້ານເພິ່ນເນາະ ຮູ້ບ້ານເພິ່ນ ຮູ້ເມືອງ ຮູ້ແຂວງເບິດແລ້ວ ພີ່ນ້ອງເອີຍເນາະ. ໜີບໍ່ພົ້ນ ກົບບໍ່ມິດຫັ້ນແຫຼະ ຄຳວ່າເພິ່ນຢາກໜີດີກໍໄດ້. ແຕ່ວ່າໃນເລື່ອງການໃຫ້ບ່າວຈິດອອກຄ່ານຳໜ້າ ຄືແມ່ນບ່າວຈິດເອງກໍບໍ່ໄດ້ ບໍ່ອອກຄືກັນເນາະ. ເພາະວ່າບ່າວຈິດເອງກະເວົ້າຕົງໆເລີຍ ກະເງິນຄຳກຳແກ້ວຫັ້ນແຫຼະ ເງິນຄຳກຳແກ້ວແດ່ ທີ່ວ່າຍັງບໍ່ທັນມີ. ວັນທີ 20 ເດ້ນີ້ເນາະ ໃກ້ຊິຮອດວັນທີ 20 ແລ້ວເດ້ 24 25 ກໍເອົາໄປຖອກເພິ່ນແຫຼະ ພີ່ນ້ອງເອີຍເນາະ. ບ່າວຈິດເອງກໍໄດ້ ຍັງບໍ່ຫຼາຍມື້ເດ້ ມື້ນີ້ 19 ຍັງຢູ່ຫົກມື້ເນາະ. ຍັງອີກຫົກມື້ກໍໄດ້ໄປເສຍຄ່າເພິ່ນແລ້ວ ກໍເລີຍວ່າບໍ່ຢາກອອກຊ່ອຍປານໃດເນາະ ເພາະວ່າບ່າວຈິດເອງກໍຕ້ອງໄດ້ໄປເສຍຄ່າງວດລົດຄືກັນຫັ້ນນະ FC ເອີຍ. ແຕ່ວ່າລົດເພິ່ນກໍຄືຊິຜ່ອນເນາະ ລົດເພິ່ນກໍຊິຜ່ອນຄືກັນນັ້ນແຫຼະ ເພາະວ່າເຫັນປ້າຍຂາວເລີຍ ພີ່ນ້ອງເອີຍ. ໂທໃຫ້ບ່າວຈິດໂທຫາປະກັນໄພເພິ່ນນະ ໂທກໍໂທເດ້ ໂທໄປກໍປະກັນໄພເພິ່ນກໍມັນເບິດບໍ່ ປະກັນໄພເພິ່ນມັນເບິດ ປະກັນໄພຂອງເພິ່ນນະ. ບ່າວຈິດກໍໂທໄປແລ້ວ ຖືວ່າເວົ້າຄັກແນ່ແລ້ວນະ ພີ່ນ້ອງເອີຍ ເວົ້າຄັກແນ່ມາແລ້ວ ແຕ່ວ່າ ເອົ້າ ໂຕທີ່ບໍ່ໄດ້ເຮັດຄືທາງ FC ວ່ານີ້ກໍຄືປັບໃໝໃສ່ໂທດ ແບບວ່າລຽກອັນນັ້ນເລີຍເນາະ. ອັນນີ້ກໍເລີຍບໍ່ໄດ້ອັນນ່າວ່າຫຍັງຫຼາຍ ພີ່ນ້ອງເອີຍ ຂໍພຽງຈ່າຍຄ່າສ້ອມທຸກສິ່ງທຸກຢ່າງເນາະ. ດຽວຊິໄປຖ່າຍເບິ່ງລົດ ພີ່ນ້ອງເນາະ. ຄືເຫັນບ່າວຄຳເພິ່ນເນາະ ໄປຖ່າຍຄລິບເບິ່ງໄດ້ລະ. ມີແຕ່ວ່າລໍເບິ່ງ ເພາະວ່າລົດຢູ່ໃນຮ້ານເນາະ ລົດຢູ່ໃນຮ້ານ ໃຫ້ FC ເພິ່ນເຂົ້າໄປເບິ່ງເດີ ພີ່ນ້ອງ FC ເດີເນາະ. ຊ່ວງນີ້ກໍບໍ່ໄດ້ອອກໄປແລ້ວພີ່ນ້ອງເອີຍ ບັດນີ້ກໍໄດ້ນັ່ງກ່ອນເນາະ ນັ່ງຢູ່ເຮືອນກ່ອນ ມື້ນີ້ກໍໄດ້ມາແຕ່ຄຸຍກັນແລ້ວມັນຄືຮູ້ສຶກເອເນາະ ຄືບໍ່ສະບາຍໃຈຈັ່ງໜຶ່ງແທ້ນະ FC ໄປເຮັດວຽກເຮັດງານມັນຄືວ່າບໍ່ມ່ວນໃນຈິດໃນໃຈ ແຕ່ວ່າຊິມື້ອື່ນເນາະ ມື້ອື່ນຊິໄປອັນນັ້ນເນາະ ຊິໄປຫາທາງບ້ານນ້ອງໄຊຫຼ້າພຸ້ນແຫຼະ ບ້ານນ້ອງຖ້ວຍທອງເພິ່ນພຸ້ນແຫຼະພີ່ນ້ອງເອີຍ ດຽວຊິວ່າກັນ ຊິເອົາອີ່ຫຍັງໄປນຳແດ່ກໍໄດ້ ແຕ່ວ່າກະຟັງເບິ່ງເນາະ ວ່າຊິແມ່ນອີ່ຫຍັງກໍລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍ ກະຄືເວົ້າແດ່ຫັ້ນແຫຼະ FC ເນາະ ມື້ນີ້ກະມາພັກຜ່ອນກ່ອນ ບ່າວແສນເນາະ ບ່າວແສນເພິ່ນຊວນຂຶ້ນໄປອັນນ່າ ຫາພໍ່ເຖົ້າອາໂຈຍ ນ້ອງອາເວີຍຢູ່ພີ່ນ້ອງເອີຍ ນ້ອງອາເວີຍຢູ່ ແຕ່ວ່າທາງບໍ່ຈິດວ່າ ເອົາ ດຽວເບິ່ງ ເບິ່ງລົດເບິ່ງລາກ່ອນເນາະ ເບິ່ງເງິນເບິ່ງຄຳກ່ອນ ແບບນີ້ນະ ໃນຄວາມຄິດວ່າ ຖ້າຫາກວ່າມີເງິນມີຄຳໄປ ກໍຄືຊິໄປນຳເພິ່ນອີກຢູ່ເນາະ ມື້ນີ້ວ່າຊິຂາຍນ້ຳປັ່ນພີ່ນ້ອງເອີຍ ຂາຍນ້ຳປັ່ນໄດ້ລ້ານບໍ່ ໄດ້ 7-8 ແສນ ໃຫ້ເພິ່ນຂຶ້ນນຳບ່າວແສນ ບັດທີນີ້ບໍ່ໄດ້ຂາຍເລີຍພີ່ນ້ອງເອີຍ ບໍ່ໄດ້ຂາຍເລີຍ ນ້ຳກ້ອນກໍໄດ້ລະລາຍ ໝົດ ນ້ຳກ້ອນກໍລະລາຍ ຊື້ມາສອງ ຊື້ມາຖິ້ມແຫຼະເນາະ ແມ່ນ ຊື້ມາຖິ້ມ ເພາະວ່າຢູ່ຮ້ານຄືເວົ້າແດ່ນີ້ພີ່ນ້ອງເອີຍ ມັນເຂົາເຈົ້າໄປດັ່ງໄປຊື້ຢູ່ງານບຸນພຸ້ນເບິດເນາະ ແຕ່ພີ່ນ້ອງເອີຍ ກໍຍັງບໍ່ໄດ້ສະບາຍໃຈປານໃດເດ້ ແຕ່ວ່າກະເອົາ ເຮົາຖ່າຍຄລິບໄວ້ ກໍຄືເປັນຄລິບເປັນຫຼັກຖານທີ່ວ່າເພິ່ນຍອມຈ່າຍເສຍໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ອັນນີ້ກະເອົາ ລໍເບິ່ງໄປ ບັດນີ້ກໍໄດ້ມື້ຈ່າຍເນາະ ອີກຈັກສອງສາມມື້ເພິ່ນວ່າ ແຕ່ວ່າບໍ່ຈິດເຂົ້າໄປມື້ເຊົ້ານີ້ນະ ຄືອັນນ່າ ເຂົາເຈົ້າກຳລັງ ມາສາມຄົນບໍ່ ສີ່ຄົນເນາະ ກຳລັງອັນນ່າເຮັດພີ່ນ້ອງເອີຍ ກຳລັງຕົກກຳລັງແຕ່ງ ມີແຕ່ມື້ອື່ນຫັ້ນແຫຼະພີ່ນ້ອງເນາະ ມື້ອື່ນບໍ່ຈິດເອງຊິຂີ່ລົດຈັກເນາະ ບໍ່ຈິດເອງຊິຂີ່ລົດຈັກໄປພຸ້ນແຫຼະ ແຖວບ້ານຊ່າງແກ້ວເພິ່ນພຸ້ນແຫຼະ ຈັ່ງໃດກໍໄດ້ ໄປອັບເດດກ່ອນພີ່ນ້ອງເອີຍ ແຕ່ວ່າໃນເລື່ອງເງິນຂອງທາງອັນນ່າ ຜູ້ຫຼັກຜູ້ໃຫຍ່ເນາະ ເພິ່ນຝາກມາໃຫ້ທາງນ້ອງອັນນ່າ ສາລາ ນ້ອງເສືອທອງນະ ບໍ່ຈິດເອງບິແບ່ງໄປສ່ວນໜຶ່ງແລ້ວລະ ດຽວເງິນເດືອນບໍ່ຈິດອອກແລ້ວ ບໍ່ຈິດເອງຊິທົດແທນເນາະ ເງິນເດືອນລາວ ເງິນອັນນ່າ ເຖົ້າແມ່ບໍ່ ເງິນເຖົ້າແມ່ທີ່ຝາກມາຊົດຊ່ວຍນ້ອງອັນນ່າ ເສືອທອງ ເສືອທອງສາລານະ ນ້ອງສາລາ ບໍ່ຈິດຫັກໄປແລ້ວ ແຕ່ວ່າເງິນຂອງແມ່ເພິ່ນນະ 5 ລ້ານ ພີ່ນ້ອງເອີຍເນາະ ກະຊິຢູ່ນຳບໍ່ຈິດຫັ້ນແຫຼະເນາະ ເມື່ອວານນີ້ກໍຄ່າໃນບ້ານເພິ່ນເນາະ ຄ່າໃນບ້ານເພິ່ນນຳແດ່ ຄ່ານີ້ ແຕ່ວ່າຊ່ວງນີ້ນະ ບໍ່ຈິດກັບສາວມີນາບໍ່ມີເງິນຕິດຕົວພີ່ນ້ອງເອີຍ ເປັນອີ່ຫຍັງມາກໍຄືແບບຕ້ອງຫາຢືມຫັ້ນນະພີ່ນ້ອງເອີຍເນາະ ມີແຕ່ ແມ່ນ ມີແຕ່ຊິເງິນເດືອນອອກມາ ເງິນເດືອນອອກມາ ດຽວຊິເອົາເງິນຂອງສາວແມ່ເພິ່ນໃຊ້ ແລ້ວກໍຊິໄປຊື້ເຄື່ອງ ໄປຊື້ເຄື່ອງໃຫ້ກັບນ້ອງໆເພິ່ນເນາະ ກໍນັ້ນແຫຼະພີ່ນ້ອງເອີຍ ມີແຕ່ເບິ່ງເນາະ ເບິ່ງຊົມ ລໍລຸ້ນລໍຊົມໄປນຳກັນວ່າຊິແມ່ນອີ່ຫຍັງເນາະ FC ວ່າຊິເປັນຈັ່ງໃດ. ມື້ນີ້ມາພັກຜ່ອນກ່ອນເນາະ ມາພັກຜ່ອນກ່ອນ ມັນຄຶດຫຼາຍ. ເມື່ອຄືນນີ້ພາກັນບໍ່ໄດ້ຫຼັບໄດ້ນອນ. ເມື່ອຄືນນີ້ນອນບໍ່ຫຼັບ ເມື່ອຄືນນີ້ ປາໂດ ຕາເໝົາໆ ພີ່ນ້ອງເອີຍ ຕາເໝົາ ເໝົາ ຕີ 4 ພາກັນນອນນະ. ເອີຍ ນອນກໍນອນບໍ່ຫຼັບ ຄຶດຫຼາຍ. ຄຶດໄດ້ເນາະ. ຊີເພິ່ນກໍວ່າ ໂອ້ ດີແລ້ວ ມັນຈັ່ງບໍ່ໄດ້ອັນນ່າ ຫາຄອນເທັນໄກ ບໍ່ຈິດເອີຍ ວ່າຊັ້ນໄດ໋. ກໍບໍ່ດີເດ້ພີ່ນ້ອງເອີຍເນາະ ເຖິງວິວຊິບໍ່ຂຶ້ນກໍບໍ່ເປັນຫຍັງເນາະ ຄົນເບິ່ງບໍ່ຫຼາຍກໍບໍ່ເປັນຫຍັງ ຂໍພຽງແຕ່ຢ່າໃຫ້ມີບັນຫາແບບນີ້ເກີດຂຶ້ນ. ບັນຫາແບບນີ້ເກີດຂຶ້ນແລ້ວ ໂອ້ຍ ມັນເສຍທັງງານ ເສຍທັງເວລາເນາະ. ເອີ ເນາະ ຊົມຢູ່ເລີຍ ມັນກໍເລີຍມີຕຳໜິແດ່ບາດນີ້ກໍໄດ້. ແຕ່ວ່າບໍ່ຈິດໄດ້ຍິນເພິ່ນວ່າ ເພິ່ນນະ ອັນນັ້ນບໍ່? ຫຶ? ຮູ້ຈັກກັບບ້ານເຮົາໄດ້ເພິ່ນ. ເອີ ຮູ້ຈັກແລ້ວ ເພິ່ນແລ້ວ. ມີແຕ່ເບິ່ງໄປ ຮູ້ຈັກກໍຮູ້ຈັກເນາະ. ນີ້ໄດ້ ມັນບໍ່ກ່ຽວກັນກັບທາງຮູ້ຈັກເດ້ເນາະ ກັບບ້ານເຮົາກໍໄດ້ ຢ່າດອກ. ຄົບ ມາ ມາ ພີ່ນ້ອງເອີຍ ໝູມ່ວງພໍດີກິນ. ພໍຊື່ນປາກ ມັນງ່ວງນອນພີ່ນ້ອງເອີຍ. ແຕ່ວ່າ ຢາກນອນຢູ່ ແຕ່ວ່າຈະຂໍນອນຕອນແລງພຸ້ນແຫຼະ. ມື້ເຊົ້ານີ້ພາກັນໄປເນາະ ມື້ເຊົ້າ ຫຼາຍຄົນຢູ່ພີ່ນ້ອງເອີຍ ໝົດທີມງານໄປມື້ເຊົ້າ. ເຊົ້ານີ້ກໍໄປພີ່ນ້ອງເນາະ ໄປເບິດທີມງານຢູ່ ຊ່ອຍກັນເວົ້າຫັ້ນແຫຼະ. ບໍ່ຈິດກໍບໍ່ໄດ້ເນາະ ວ່າຫຍັງຫຼາຍເນາະ ມີແຕ່ວ່າເສຍຄ່າສ້ອມແປງໃຫ້ຂ້ອຍເບິດຊຸຢ່າງເນາະ ກໍໄດ້ແລ້ວ ບໍ່ຕ້ອງວ່າເວົ້າຫຍັງຫຼາຍວ່າຊັ້ນນະ. ໄປມື້ເຊົ້ານີ້ກໍຕັ້ງໄວ້ໃນໃຈຢູ່ນະພີ່ນ້ອງເອີຍ ບໍ່ໄດ້ຢາກໃຫ້ເວົ້າຫຼາຍ ບໍ່ໄດ້ເວົ້າຫຼາຍເລື່ອງເນາະ ມີແຕ່ເວົ້າເດັດຂາດໂລດວ່າ ຖ້າຈ່າຍຄືຈ່າຍເບິດເລີຍນະ ຖ້າຜິດກໍວ່າໄປຕາມຜິດເນາະ FC ເນາະ. ເຮົາກໍບໍ່ໄດ້ວ່າແບບບັງຄັບເຮັດຈັ່ງຊີ້ ຜິດກໍວ່າໄປຕາມຜິດເນາະ ຖືກກໍວ່າກັນໄປເນາະ. ແຕ່ວ່າຄື FC ເຫັນນັ້ນແຫຼະ ອັນນີ້ເຮົາຍັງບໍ່ໄດ້ວ່າປັບໃໝເດ້ ເພາະວ່າຮອດອັນນ່າ ມືຕຳຫຼວດນະ ຊິເບິດຫຼາຍກວ່າເກົ່າ. ເອົາ ເພາະວ່າໜຶ່ງມາຢູ່ໃນກໍລະນີຊົນແລ້ວນີ້ ນີ້ກໍພໍແຮງແລ້ວເນາະ ໃນໃຈນີ້ກໍຫຸ້ມຢູ່ນະພີ່ນ້ອງເອີຍ. ແຕ່ວ່າພະຍາຍາມອົດໄວ້ ອົດໃຈເຢັນໄວ້ຫັ້ນແຫຼະ ຂໍພຽງເຈົ້າຊົດຊ່ວຍຂ້ອຍກໍໂອເຄ ຊົດຊ່ວຍໃນເລື່ອງຄ່າໃຊ້ຈ່າຍ ໃນເລື່ອງຄ່າຂວັນເນາະ ຕົກໃຈນີ້ກໍເນາະ. ແຕ່ວ່າຮອດຕຳຫຼວດໄດ້ແນ່ພີ່ນ້ອງເອີຍ ຄ່າຂວັນນະ. ແຕ່ວ່າອັນນີ້ແບບເຮົາແບບຍັງຄິດເຫັນແບບກໍຮູ້ຢູ່ວ່າທີ່ເຮົາທີ່ເພິ່ນຫັ້ນແຫຼະເນາະ ທີ່ເພິ່ນທີ່ໂຕ. ແມ່ນ. ແຕ່ວ່າຄືຄົນອື່ນບໍ່ຈັກ ຄືຄົນອື່ນກັບເຮົາເນາະ ຄືຊິ ມາ ມາ ກິນໝາກມ່ວງ ນອນ ນອນ ກໍຕື່ນນອນ ມາ ມາ ໄຫວແລ້ວ ຢາກຫຼັບຕາ. ຍັງຄືນອນຕື່ນສວຍແທ້ ນອນເວັນບໍ່? ນອນເວັນໄດ້ຢູ່ນອນ. ຢູ່ນອນ ມາແຕ່ບຸນບໍ່? ໄປຮອດຄືນນີ້ແລ້ວ ມາ 2 ໂມງ ໄດ້ຢາກຫຼັບຕື່ນ. ຮະ? ຢາກຫຼັບແລ້ວ ເຮົາກໍຍັງເວົ້າຢູ່ ເຮົາຈະນອນ. ຄັນຖືກຄົນອື່ນນະບໍ່ຈັກພີ່ນ້ອງ ຄັນຖືກຄົນອື່ນ ລາງເທື່ອລາງທີເຂົາເຈົ້າທັງປັບໄດ໋ເນາະ ທັງປັບແດ່ ທັງໃຫ້ ຄົນອື່ນນະເຂົາເຈົ້າປັບຢູ່ແລ້ວເນາະ. ວ່າລົດຫັ້ນແຫຼະ ໂຍ ວ່າເວົ້າກັນແລ້ວວ່າເພິ່ນແຫຼະເປັນຄົນຈ່າຍຫັ້ນແຫຼະ. ເປັນຄົນຈ່າຍ ແມ່ນ ເພິ່ນຮັບຜິດຊອບເບິດ. ແມ່ນ ແຕ່ວ່າຄັນວ່າຍັງມີບັນຫາໃນຂັ້ນຕອນຂອງການຈ່າຍເງິນຢູ່ນະ ດຽວຊິແຈ້ງຕຳຫຼວດບັດນີ້. ດຽວເອົາຄລິບນີ້ ບໍ່ຖິ້ມດອກ ມາກິນແຈ່ວໝາກມ່ວງນີ້ເນາະ. ແຈ່ວໝາກມ່ວງ ໂດນຕານອນແລ້ວບັດ. ໂອ້ຍ ເດ້ນີ້ ປາກມັນຕ້ອງບໍ່ປຽກ. ວ່າຍ່າໄປໃສຄື ບໍ່ເຫັນ ຫຼັບບໍ່? ບໍ່ນອນຢູ່ເພິ່ນກວດ. ໂອ້ຍ ເມື່ອວານນີ້ພາກັນຕົກໃຈໄວ້ເວົ້າວ່າ ແມ່ນເວົ້ານັ້ນ ຈັ່ງບຸນຫຼາຍ ເດ້ ຈົນເວົ້າບໍ່ອອກໄດ້ຍ່າ. ເບິ່ງຢູ່ບໍ່? ເພິ່ນເບິ່ງເພິ່ນແຍງຢູ່ເນາະ ເພິ່ນຫຼາຍເດ້ເນາະ ປ້າເວົ້າຢູ່ ໂອ້ຍ ໄດ້ຍິນສົມລາວເວົ້າ. ແຕ່ວ່າຄົນ ຄຳຄົນເຈັບນະ ມັນຕ້ອງກົວຫັ້ນຢູ່ແລ້ວ ພີ່ນ້ອງ. ແມ່ນແລ້ວ ຮັບຜິດຊອບເບິດເດ້ ເບິດທຸກຢ່າງ. ຄຳຄົນເຈັບນະຕ້ອງ ມັນກໍຊິກົວຫັ້ນຢູ່ເນາະ. ຄ່າຮັກສານັ້ນອັນນີ້. ນີ້ລະລົດຍັງຢູ່ຢູ່ລົດ ລົດຍັງຢູ່ພຸ້ນຢູ່ ຍັງຢູ່ພຸ້ນຢູ່ລົດ. ນີ້ເພິ່ນວ່າ ຮອດແລ້ວເພິ່ນຈຶ່ງອອກມາ. ແມ່ນ. ຮອດແລ້ວ. ຄົນບ້ານໃດ? ຄົນບ້ານປ່າໄດ ແຖວ ຂີ່ລົດໄປນະ ສຸດເສັ້ນທາງຢາງ ເສັ້ນທາງລິບຊິດໄປທາງບ້ານນາແຄ. ທາງພຸ້ນບໍ່? ແມ່ນ. ຈົນຜິດທາງຢາງເລີຍ. ແມ່ນ ນັ້ນແຫຼະ ບິດບ້ານນັ້ນແຫຼະ ບ້ານທີ່ວ່າຊຸດກຸມລຸ່ມນັ້ນແຫຼະ. ຮະ? ບໍ່ເຫັນດອກ ແຕ່ວ່າຈັກຢູ່ບ້ານນະ ຮູ້ຢູ່ ເຄີຍໄປຢູ່ເນາະ. ທີ່ຈົນສຸດນັ້ນ ບໍ່ໄດ້ຕໍ່ ບໍ່ ແຕ່ຫຼັກຖານເອກະສານເຮົາຖ່າຍໄວ້ເບິດແລ້ວ. ບໍ່ຕ້ອງເປັນຫ່ວງວ່າຊິໜີເນາະ ເພິ່ນບໍ່ໜີງ່າຍດອກ. ເພິ່ນຊິໜີໄປໃສນະ? ຈັກຢູ່ ໃຊ່ ປິດໜີ ເປັນໜີ້ໄດ້ໜີບໍ່? ເປັນໜີ້ກໍເຈົ້າເຮັດເອງເນາະ. ເຈົ້າບໍ່ໄດ້ນັ້ນຕິ? ເຈົ້າກໍຕ້ອງຮັບຜິດຊອບ. ເຈົ້າ ແຊງບໍ່? ແຊງບໍ່ຜິດ. ບໍ່ ແຕ່ເອກະສານເຮົາມີຢູ່ແລ້ວ ບໍ່ຕ້ອງຫ່ວງກໍໄດ້ແມ່. ມາເລີຍ. ເອີຍ ອີກມື້ກ່ອນໄດ້ຍິນເລີຍ. ມາແຕ່ພຸ້ນບໍ່? ໂຕນມາທີລະຄົນ ທີລະຄົນເດ້. ເມືອກ່ອນໄດ້ ນັ່ງບໍ່ໄດ້. ມາສາ FC ເນາະ ຄືຊິປະມານນີ້ແຫຼະ. ດຽວມື້ນີ້ກໍສະຫຼຸບມື້ນີ້ຄືໄປເຄຍກັນເນາະ ໄປເຄຍກັນກັບບັນດາຄູ່ກໍລະນີ ເພິ່ນກໍມາຫຼາຍຄົນຢູ່ໄດ໋ລະ ແຕ່ວ່າກໍຫຼາຍກໍຫຼາຍແຕ່ເທົ່ານັ້ນແຫຼະເນາະ. ມັນໝູ່ບ້ານເພິ່ນຫຼາຍບໍ່? ປົກກະຕິນະເພິ່ນຊິຫາ ອັນນ່າ ກັບໄປບ້ານເພິ່ນອີກເດ້ ກັບໄປບ້ານເພິ່ນຊິພາຜູ້ຫຼັກຜູ້ໃຫຍ່ ເຮົາກໍເວົ້າຢູ່ ພາມາກໍພາມາຄືເກົ່າ ພາມາກໍເຈົ້າກໍຕ້ອງໄດ້ເສຍຄືເກົ່າວ່າຊັ້ນ. ເພິ່ນມາໄດ້ເພິ່ນຊິໃຫ້ຂໍກັນຫັ້ນນະ ເຮົາຊິຂໍແນວໃດວ່າ ແຕ່ວ່າເຈົ້າບໍ່ຍອມ ກໍຊິເອົາຕຳຫຼວດມາມື້ນີ້. ບໍ່ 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 ບໍ່ເອົາກໍໄດ້ ເພິ່ນວ່າຊີ້ໄດ໋. ປ່ຽນເລື່ອງໄດ໋ ປ່ຽນເລື່ອງໃຫ້. ບໍ່ເອົາກໍໄດ້ ເພິ່ນວ່າໄດ໋. ບໍ່ ມີແຕ່ວ່າ ຄຸຍກັນແລ້ວກໍຕົກລົງກັນແລ້ວວ່າ ມີແຕ່ວ່າເຈົ້າຈ່າຍໃຫ້ຂ້ອຍ ຂ້ອຍກໍແລ້ວໄປ. ຖ້າຫາກວ່າມັນຍັງຫຍຸ້ງຍາກຢູ່ ກໍເອົາຕຳຫຼວດ ບັດນີ້ກໍໄດ້ ພີ່ນ້ອງເອີຍ. ເບິດເທົ່ານັ້ນເນາະ ເບິດເທົ່ານັ້ນ ບໍ່ໄດ້ຍາກຫຍັງ. ເລື່ອງນີ້ມີແຕ່ຕຳຫຼວດເນາະ. ມື້ວານ ເສຍຫາຍ ບໍ່ໄດ້ເສຍຫາຍປານໃດ ມີແຕ່ເພິ່ນຕັດສິນໃຫ້ຜູ້ເສຍຫາຍ. ແມ່ນ ມື້ວານນີ້ກໍມັນອຶ້ງໄປເບິດ ພີ່ນ້ອງເອີຍ. ຄັນແນວໃດກໍຕາມແຕ່ ມັນຈັ່ງບໍ່ຍາກ ມັນຈັ່ງບໍ່ຄິດຫຍັງຫຼາຍ. ໂທອັນນ່າ ເອົາຕຳຫຼວດມາໂລດ ຄັນວ່າພວກໝູ່ຄູ່ມາຫຼາຍ ເອົາຕຳຫຼວດມາໂລດກໍແລ້ວໄປເນາະ. ແມ່ນຄວາມ FC ເພິ່ນວ່າຢູ່ ແຕ່ວ່າມັນຄິດບໍ່ອອກຊະ ພີ່ນ້ອງເອີຍເນາະ. ຄິດວ່າມັນຊິ ຄິດຫຍັງບໍ່ອອກເລີຍນະ ບໍ່ຈິດນະ. ແມ່ນ ລົດຕຸ່ມນະ ບໍ່ຊິແຫຼະ ມັນເອີແລ້ວເນາະ. ເອົ້າ ຢູ່ ພາກັນງົງຢູ່ເດ້ ບັດລົງລົດກະ ຍັງດີເດ້ທີ່ໄດ້ທັນນະ. ລົງໄປກໍທັນ ທັນແລ້ວ ຊຸກໄດ້ຍ່າງເຮົານະ ຊຸກຜົວ ເຮີ້ຍ ເຮີ້ຍ ໄປແມ່ວ່າໄປຕາມເພິ່ນນະ. ມັນບໍ່ຈັກໄປຫຍັງຢູ່ ແຕ່ມາເປັນອັນນີ້ ຢ້ານທີ່ວ່າ ຍັງດີເດ້ທີ່ເຮົາໄລ່ນະ. ແມ່ນ ຢ້ານໄປບໍ່ທັນເດ້ ຢ້ານບໍ່ທັນເພິ່ນ. ຄັນວ່າ ໂອ້ຍ ມັນຫຼາຍ ເອົາ ເບິ່ງເອົາ ຄັນວ່າມີບັນຫາໃນອັນນ່າ ຂັ້ນຕອນຂອງການຈ່າຍເງິນນີ້ ຊິເວົ້າຄວາມຜິດອອກມາເບິດເລີຍຫັ້ນແຫຼະ. ບໍ່ ຄຳວ່າແນວຜ່ອນຜັນກັນໄດ້ກໍຜ່ອນ ແຕ່ວ່າອັນນີ້ມັນບໍ່ແມ່ນແນວຊິຜ່ອນຜັນ ເພາະວ່າເພິ່ນໜີ ເຮົາບໍ່ຢາກໃຫ້ ເຮົາບໍ່ຢາກໃຫ້ທີ່ເຈົ້າໜີນີ້ກໍຖືວ່າເຕີບໜຶ່ງແລ້ວ ແຕ່ວ່າອັນນີ້ເພິ່ນໜີຫັ້ນນະ ແຕ່ວ່າຢ່າມັນເນາະ ເຮັດຈັ່ງໃດຊະ ຂໍພຽງແປງລົດໃຫ້ຂ້ອຍເທົ່ານັ້ນ ພີ່ນ້ອງເອີຍ ບໍ່ໄດ້ຄິດຫຍັງຫຼາຍ ຄືເວົ້າແນ່ແຫຼະ. ຄືວ່າເອົາຄ່າຂວັນແນ່ ຄ່າທຳຂວັນແນ່ໜ້ອຍ ຄ່າທຳຂວັນ. ແມ່ນ ແຕ່ຮອດຕຳຫຼວດນີ້ໄດ້ຢູ່ ໄດ້ຢູ່ແລ້ວ ແມ່ນ ຄ່າທຳຂວັນ. ສຳລັບຈ້າ ພີ່ນ້ອງເອີຍ ເອົາເບິ່ງໄປນຳກັນຊະເນາະ FC. ເອົາບໍ່ ເອົາຮັບໂຊກເລີຍ. ແມ່ນ ແຕ່ວ່າຍັງໄງກໍເພິ່ນບໍ່ແບບຄົນລະເຄິ່ງນີ້ ຮອດຕຳຫຼວດແທ້ ມື້ເວັນ. ເຈົ້າເປັນຄົນມາເກາະຂ້ອຍເອງ. ແມ່ນ ຂ້ອຍຢູ່ແຕ່ຂ້ອຍ. ໂອ້ຍ ທາງໂຄ້ງກໍຍັງມານັ້ນ ມາແຊງເດ້. ເອົາ ຄືຊິປະມານນີ້ ຮອດແບບ ຮອດຍາມເຮົາບໍ່ເນາະ. ຖືກເຮົາພີ່ນ້ອງເອີຍ. ຖ້າບໍ່ຮູ້ວ່າເກີດມື້ວານນີ້ ໂອ້ຍ ນອນມື້ແລ້ວ ບໍ່ຢາກໄປໃສພຸ້ນແຫຼະພີ່ນ້ອງເອີຍ. ຖ້າຮູ້ວ່າຊິເກີດນະ ມັນບໍ່ຮູ້ນີ້ແຫຼະ ແຫຼະເນາະ ແບບເຈົ້າວ່າທາງໜ້າມັນຄືແບບໃດວ່າ ຕື່ນມາຈັ່ງຮູ້ຈັກໃດກໍໄດ້ ຕື່ນມາຈັ່ງຮູ້ວ່າໄປງານທາງນັ້ນທາງນີ້ ພີ່ນ້ອງ FC ເນາະ ເນາະ. ຢາກໃຫ້ມັນເປັນປານໃດພີ່ນ້ອງເອີຍເນາະ ເລື່ອງອັນນີ້. ເອົາ ເບິ່ງ ໂອເຄ ໂອເຄ ພີ່ນ້ອງເອີຍ ເອົາ ສະບາຍດີ ສະບາຍດີ ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ. ຄລິບບໍ່ນະ ແມ່ນ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ ແລ້ວກໍໃຫ້ ກຳລັງໃຈ ກຳລັງໃຈກັນເຂົ້າມາເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຮັບຜິດຊອບໄວໆ ໂດຍ ໂດຍ ໄວໆ.